ແມ່ວ່າບໍ່ມີໃຜມັກລູກສາວບໍ່? ແມ່ນ. ເອົາບໍ່ ລູກເຂີຍຊິເອົາໃຫ້ນະ? ເອົາແລ້ວເນາະ. ອ້າຍ ແມ່ເພິ່ນວ່າຢາກໄດ້ລູກເຂີຍ ແຕ່ຢ້ານບໍ່ມີໃຜມັກ. ເອົານະ ເຈົ້າເອີຍ ເອົານ້ອງກໍດີ. ໂອ້ຍ ເອົາໝົດສອງບໍ່ໄດ້ບໍ່ລະ? ໄດ້ ນ້ອງເພິ່ນວ່າໄດ້ ໄດ້. ແຕ່ວ່າຜູ້ເປັນເອື້ອຍເດ ເອົາໝົດສອງກໍໄດ້ບໍ່ນາງ? ໄດ້ ໄດ້ອີກ. ປາ ຜູ້ເປັນເອື້ອຍນີ້ຊື່ແນວໃດເດ? ພຸດສະໄໝ. ພຸດສະໄໝ. ໂດຍ. ໂອ້ ມີເຟສມີລາຍ ຍິ້ມ ຍິ້ມຫວານ. ເອົ້າ ສະບາຍດີທຸກຄົນ ສະບາຍດີ FC. ຕອນນີ້ຄົມຍັງຢູ່ທີ່ໝູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ດຽວຄົມຈະພາທຸກຄົນໄປສຳພາດນ້ອງໆເພິ່ນ ບາງທີຈະເປັນສາວໂສດ ບາງທີກະມີຄອບມີຄົວແລ້ວ ເຮົາຍັງບໍ່ຮູ້ໄດ໋. ດຽວເປັນຈັ່ງໃດກັນນັ້ນ ຄົມຈະພາທຸກຄົນໄປນຳກັນເລີຍ ໄປ. ສະບາຍດີ ໄປໃສນີ້? ສະບາຍດີ. ໂອ້ ບ້ານເຮົາກໍຄືວ່າສານຊິນສານຜານີ້ຫຼາຍເນາະ ຕຳຜາ. ໂອ້ ໃຜແລະສອງຄົນນີ້ ລູກໃຜບໍ່? ລູກໃຜ ລູກສາວ? ສາວ. ສ້າງຄອບສ້າງຄົວແລ້ວບໍ່? ບໍ່. ຍັງທັງສອງເລີຍ ສາວໂສດ. ໂອ້ ພົບສາວໂສດ. ໂອ້ ຈັ່ງແມ່ນງາມແທ້. ສາວໂສດ. ລູກອີ່ແມ່ບໍ່? ອໍ ແມ່ນ. ຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງ? ອັນນີ້ເປັນເອື້ອຍ. ເປັນເອື້ອຍ. ໂອ້ ອັນນີ້ເປັນນ້ອງ. ຊິເລືອກເອື້ອຍກໍເຈັບໃຈ ຊິເລືອກນ້ອງກໍເສຍດາຍເປັນເອື້ອຍ. ໂອ້ຍ ມື້ນີ້ກໍໄດ້ມີໂອກາດມາຫຼິ້ນມາຫຍອກໝູ່ບ້ານເພິ່ນອີກແຫຼະ. ໂອ້ ອັນນີ້ລູກໃຜ? ແມ່ນ. ອໍ ເອື້ອຍໃຜເຈົ້າເນາະ. ແມ່ນ. ຍັງຮຽນບໍ່ລະເຈົ້າ? ຈົບ. ຈົບແຫຼະ. ໂດຍ. ຈົບຫ້ອງໃດ? ມ.7. ມ.7 ແຫຼະ. ປີນີ້ ມ.ຫຍັງລະປີນີ້? ມ.ຄອບຄົວ. ໂອ້ຍ ຍິ້ມຫວານເນາະ. ບໍ່ມີໃຜມັກ. ໂອ້ຍ ງາມປານນີ້ຍັງບໍ່ມີໃຜມັກ. ໂອ້ ງາມປານນີ້ຍັງວ່າຂີ້ຮ້າຍແມ່. ໂອ້ຍ ງາມແລ້ວ. ອາຍຸຈັກປີແລ້ວນ້ອງຫຼ້າ? 17 ປີບໍ່? 18. ໂອ້ຍ ເກືອບເນາະ. ໂອ້ ເອື້ອຍເຈົ້າເດ? 19 21. ໂອ້ ຮະ? 24. ເອົາມານັ່ງນີ້ລະ ໄດ້ບໍ່? ມານັ່ງນີ້ໄດ້ບໍ່? ນັ່ງນຳກັນຢູ່ນີ້ໄດ້ບໍ່? ນີ້ ເອົາ ເຢ້ມ ງາມທັງເອື້ອຍທັງນ້ອງເລີຍໄດ໋. ອ້າຍນັ່ງນີ້ໄດ້ບໍ່? ໄດ້. ເຢ້ມ ນີ້ ຜູ້ເປັນເອື້ອຍນີ້ຊື່ແນວໃດເດ? ພຸດສະໄໝ. ພຸດສະໄໝ. ໂດຍ. ໂອ້ ມີເຟສມີລາຍ ຍິ້ມ ຍິ້ມຫວານ ບາດໃຈ FC ແດ່ ບາດໃຈທາງບ້ານອື່ນພຸ້ນແຫຼະ ທາງເມືອງອື່ນ ແຂວງອື່ນ. ແລະນ້ອງນີ້ເດ? ຊື່ແນວໃດນາງ? ຊື່ຄິວ. ຊື່ຄິວ. ໂດຍ. ໂອ້ ແຕ່ບໍ່ຄິວອ້າຍເດີ ອ້າຍນັ່ງນີ້. ຈັ່ງແມ່ນງາມເລີຍ. ແມ່ນພາສາກະຕູບໍ່? ແມ່ນ. ໂອ້ ແມ່ເປັນພາສາກະຕູ ພໍ່ກໍພາສາກະຕູ. ໂດຍ. ໂອ້ ຊາວເຜົ່າກະຕູກໍມີຄົນງາມຄືກັນເນາະ. ນີ້ ບໍ່ ອ້າຍແມ່ ບ້ານເຮົານີ້ ພາສາກະຕູນີ້ ການແຕ່ງງານນີ້ແພງບໍ່ ຄ່າດອງທາງບ້ານເຮົາ? ບໍ່ຮູ້ເນາະ. ອ້າວ ກຽມຄ່າດອງແລ້ວ ລູກສາວທັງສອງນີ້ກຽມແລ້ວ. ນີ້ແຫຼະທຸກຄົນ ບາງຄົນກໍຢາກຮູ້ເດ້ວ່າຄ່າດອງທາງບ້ານເຮົານີ້ ເຂົາແຕ່ງງານກັນແນວໃດ ແພງບໍ່ ຖືກບໍ່? ແພງ. ແພງ. ເງິນຈັກລ້ານ? ໂອ້ 10 ລ້ານປະຫານຫົວໃຈ 50-60 ລ້ານ. ແມ່ນ. ໂອ້ໂຕ ໂອ້ 50-60 ລ້ານເຂົາກໍແຕ່ງໄດ້ຢູ່ດອກ ຄົນງາມເນາະ. ອີຫຍັງນີ້ ຕອນນີ້ ນ້ອງບໍ່? ແມ່ນ. ໂອ້ຍ ນ້ອງປົບເລີຍ ໂອ້ ນ້ອງຄິວກັບນ້ອງສິນສະໄໝບໍ່? ພຸດ ໂອ້ ພຸດ ພຸດສະໄໝ. ອ້າຍມັກລືມ ເພາະວ່າຄົນເຖົ້າແລ້ວ ເລີ່ມຄວາມຈຳບໍ່ຄ່ອຍດີແລ້ວ. ພວກເຈົ້າວ່າເຮົາອາຍຸຈັກປີລະ? ເບິ່ງອອກໄດ້ບໍ່? 20 ປາຍ. 20 ປາຍ. 28. 28. ໂດຍ. ໂອ້ ອັນນີ້ເດ ເຈົ້າວ່າອ້າຍປະມານອາຍຸຈັກປີລະ? 20 ປາຍ. ປາຍເທົ່າໃດລະ? ໂອ້ ໂອ້ ອັນນີ້ໝໍດູບໍ່ຈັກນີ້. ຖືກບໍ່? ຖືກເສີຍ 28 ປີແລ້ວ. ໂອ້ ເລກອອກ 28 ບໍ່ຈັກ. ອໍ ເລກຊິອອກ 28 ບໍ່ຈັກມື້ນີ້ເນາະ. 28 ແມ່ນເລກອີຫຍັງວະ? ລືມເນາະ. ແຕ່ແປກແມ່ ເລກ 8 ແມ່ນເລກກະຕ່າຍບໍ່? ລືມລະ ເຮົາລືມເລື່ອງເລກນີ້ ເຮົາບໍ່ຮູ້ເລື່ອງເລກເລື່ອງເບີ ເລື່ອງລອດຕະລີນີ້. ໂອ້ຍ ຈັ່ງແມ່ນໃຈດີ. ມື້ນີ້ພວກເຈົ້າໄປຫຍັງມື້ນີ້? ມາແຕ່ສວນ ມາແຕ່ນາມື້ນີ້? ບໍ່ໄດ້ໄປໃສ. ພັກຜ່ອນ. ແມ່ນ ມື້ນີ້ ດຳນາເປັນທີ່ລຽບຮ້ອຍບໍ່ນາງ? ຍັງ. ບໍ່. ຍັງບໍ່ທັນດຳ. ເອີ ກ້າຍັງນ້ອຍບໍ່? ແມ່ນ. ໂອ້ ທິດໜ້າກໍພໍດີເນາະ. ບໍ່ມີນ້ຳ. ທິດໜ້າຫັ້ນໄດ້ຢູ່. ໂອ້ ທິດໜ້າໄດ້ຢູ່. ຄືວ່າແຫຼະ ຍາມນີ້ກໍຈະເປັນຍາມທີ່ແບບແຫ້ງແລ້ງແດ່ ຝົນບໍ່ຄ່ອຍຕົກເນາະ. ແປກເນາະປີນີ້ເນາະ. ໂອ້ ໄປທາງໃດຝົນກໍບໍ່ຕົກນະທຸກຄົນເອີຍ. ເພາະສະນັ້ນ ນ້ອງໆເພິ່ນກໍເລີຍບາງມື້ກໍຢູ່ແດ່ເນາະ ບາງມື້ກໍ ສ່ວນຫຼາຍແຕ່ລະມື້ໄປຫຍັງ? ໄປຫຍັງລະ? ເສຍຫຍ້າ. ໄປເສຍຫຍ້າ. ຫຍ້າຄາເຟບໍ່? ຫຍ້າມັນຕົ້ນ. ມັນຕົ້ນ. ໄປນຳກັນກັບເອື້ອຍກັບນ້ອງ. ມື້ອື່ນກໍຊິໄປອີກບໍ່ມື້ອື່ນ? ເບິ່ງກ່ອນ. ເບິ່ງກ່ອນ. ເອີ ຄິດວ່າຊິໄປມື້ອື່ນ ອ້າຍຊິໄປນຳ. ຖ້າຝົນລະບໍ່ໄປ ພັກຜ່ອນ. ໂອ້ ສະແດງວ່າມື້ນີ້ຝົນບໍ່? ຝົນຕົກ. ມືດຄຶ້ມແດ່ຈັກໜ່ອຍ ພັກຜ່ອນເລີຍ. ບໍ່ ມື້ອື່ນອ້າຍຊິໄປໄດ້ບໍ່ນຳພວກເຈົ້າ? ໃຫ້ອ້າຍໄປບໍ່? ໄປໄຮ່ໄປສວນ ຊິເປັນຫຍັງ? ຖ້າດຸເນາະ. ໂອ້ຍ ຜູ້ສຳພາດນີ້ກໍໄດ້. ພໍດີອ້າຍບໍ່ສະບາຍ ເປັນຫວັດເປັນໄອປະມານເກືອບອາທິດໜຶ່ງແຫຼະ. ພໍດີອ້າຍຫາກໍມາແຕ່ຊົນນະບົດພຸ້ນ ທາງເມືອງຕະໂອດ ເມືອງສະໝວຍ ທາງສາລະວັນ ທາງພຸ້ນ. ສ່ວນຫຼາຍກໍມາກັບທີມງານ ຜ.ອ. ສີຫອມ. ອໍ ສະບາຍດີ ສະບາຍດີ. ເອີ ຢ່າປຸບໄດ໋. ເອີ. ໂອ້. ໂອ້ ພາສາຫຍັງ? ພາສາກະຕູເນາະ. ເວົ້າອີຫຍັງນັ້ນ? ແປໃຫ້ອ້າຍແດ່. ໂອ້ ໄປດຳນາເພິ່ນ. ອໍ ເຈົ້າສອງຄົນກໍຕ້ອງໄປນຳ. ພໍດີສາມຄົນກັບອ້າຍ. ໄດ້ບໍ່ນ້ອງ ນ້ອງຄິວ? ສາມຄົນກັບອ້າຍເລີຍ ໄປມື້ອື່ນໄດ້ບໍ່? ວ້າຍ ໄດ້. ພໍດີໄດ້ກຳມະກອນເພີ່ມເນາະ ບັດນີ້ເນາະ. ໄປໄກບໍ່? ໄປດຳໄກບໍ່ ຫຼືວ່າຢູ່ແຄມທາງ? ຢູ່ແຄມທາງ. ຖ້າສົມມຸດວ່າອ້າຍມາສວຍໆ ເພາະອ້າຍເປັນຄົນມັກຕື່ນສວຍເດ້ ແຕ່ວ່າໃຈບໍ່ສວຍເດ້ ໃຈເສົ້າໆ. ພໍດີອ້າຍມາສວຍໆ ເຫັນເລີຍພວກເຈົ້າດຳນາເນາະ. ແນວນັ້ນບໍ່? ເຫັນບໍ່ມື້ອື່ນນີ້? ເຫັນ. ຫຼືວ່າຕ້ອງເຂົ້າໄປໃນອີກ? ບາງນາກໍຢູ່ໃນ ກໍມີຄືກັນ. ແຕ່ວ່ານາທີ່ພວກເຈົ້າຊິໄປມື້ອື່ນນີ້ ມັນຢູ່ແຕ່ອັນແຄມທາງ. ແຄມທາງເລີຍ. ໂອ້ ເສັດອ້າຍອີກແລ້ວ. ໃກ້ໆ ພີປາຊາ. ຢູ່ລຸ່ມ. ຢູ່ລຸ່ມອີກ. ບາງທີອ້າຍຊິພາຜູ້ບ່າວຫຼໍ່ໆມາດຳນາໄດ້ບໍ່? ໄດ້ເລີຍ. ເອີ ບ້ານເຮົານີ້ກໍພີ່ນ້ອງຝັ່ງໄທເຂົາເຈົ້າມາຫຼິ້ນຫຼາຍບໍ່? ພີ່ນ້ອງທາງຝັ່ງໄທເພິ່ນເຂົາເຈົ້າເຄີຍມາຫຼິ້ນບໍ່ໃນໝູ່ບ້ານເຮົາ? ເຄີຍ. ເຄີຍເນາະ. ເຂົາເຈົ້າເຄີຍມາເຮັດຄລິບ ມາຖ່າຍທອດວິຖີຊີວິດເຮົາແບບນີ້ກໍເຄີຍບໍ່? ບໍ່ເຄີຍ. ເຄີຍ. ແລ້ວກໍເຄີຍເຫັນອ້າຍບໍ່? ບໍ່ເຄີຍ. ບໍ່ເຄີຍ. ກໍຍັງບໍ່ເຄີຍເຫັນ. ໂດຍ. ອໍ ຄົນບໍ່ດັງນີ້ແຫຼະ. ໂອ້ຍ ບໍ່ໄດ້ຢູ່ບ້ານ. ໂອ້ ບໍ່ໄດ້ຢູ່ບ້ານ. ໄປໃສນະ? ໄປຫາເຮັດວຽກ. ຫາເຮັດວຽກ. ໂດຍ. ເຮັດວຽກຢູ່ໃສ? ທາງບ້ານອື່ນ. ບ້ານອື່ນ. ໂອ້ ອັນນີ້ຄືກັນບໍ່ ຫຼືວ່າເຂົ້າໂຮງຮຽນເນາະ ກໍເລີຍ ຈົບແລ້ວ. ຈົບແລ້ວ. ອ້າຍກໍມາບ້ານເຈົ້າກໍປະມານສອງເທື່ອ ນັບກ່ອນ. ໂອ້ຍ ບໍ່ຈື່ແລ້ວ ຫຍອກໆ ສາມເທື່ອນີ້ແຫຼະອ້າຍມາ. ພໍດີມາແຕ່ລະເທື່ອກໍບໍ່ເຫັນຜູ້ສາວງາມ ແລ້ວກໍພໍດີມາເຫັນພວກເຈົ້ານີ້ ໂອ້ ອ້າຍເລາະຈົນເກືອບຊິວ່າທົ່ວເບິດທາງນັ້ນ ຍັງບໍ່ພົບພໍ້ຄົນງາມ. ຍັງມີອີກ. ໂອ້ຍ ບາງທີເລື່ອງໜ້າຕາເຂົາອາດຈະງາມຫຼາຍກວ່າເຈົ້າ ແຕ່ວ່າເລື່ອງພາຍໃນໃຈພວກເຈົ້າງາມກວ່າ. ໂອ້ ອັນນີ້ພີ່ນ້ອງບໍ່? ແມ່ນ. ໂອ້ ອ້າຍກັບນ້ອງ. ເອົາແລ້ວ ເສັດ ຂ້ອຍເວົ້າໄປຫຍັງມື້ກີ້ ຂໍໂທດຂໍອະໄພເດີ ຈີບສາວແຕ່ເວັນເລີຍ. ເອີ ຊິເປັນໄປໄດ້ບໍ່ທາງນີ້ເນາະແມ່ເນາະ? ພໍດີຈີບສາວຂ້າງແມ່ເລີຍບັດນີ້. ນີ້ແຫຼະ ເຮົາເວົ້າອີ່ຫຍັງໃຫ້ແມ່ໄດ້ຍິນນຳເນາະແມ່ເນາະ ເຮົາບໍ່ລົບຫຼູ່ຜູ້ໃຫຍ່ວ່າ. ເອີ ໂອ້ຍ ສາງເອື້ອຍນ້ອງນີ້ກໍຍິ້ມແຍ້ມແຈ່ມໃສ. ອ້າຍຢາກຢູ່ໝົດມື້ນີ້ແຫຼະ ຢູ່ນີ້ນະ ບໍ່ໄປໃສເລີຍແຫຼະ. ເອີ ຢູ່ໄດ້ບໍ່? ໄດ້ ຄັນອ້າຍຢູ່ໄດ້. ປ້າ ຄັນອ້າຍຢູ່ໄດ້ກໍຢູ່ໄດ້ ເພິ່ນເວົ້າ. ໄດ້ແທ້ແຫຼະເນາະ ປິດຄລິບແລ້ວເມືອເລີຍ. ຫຍອກເພິ່ນ. ໂອ້ຍ ເປັນຕາມ່ວນທຸກຄົນ. ເພິ່ນບໍ່ໄດ້ຂີ້ຄຸຍເດ້ ໂອ້ ສົມພໍບ້ານເພິ່ນແປກໆ ທັງໝົດ ບ້ານເຮົາເລາະບ້ານເພິ່ນນີ້ ຍິ້ມແຍ້ມແຈ່ມໃສ ໃຈດີກັນໝົດທຸກຄົນ ທຸກຄົນເອີຍ ໝົດໝູ່ບ້ານເພິ່ນໃຈດີ ໃຈດີ ແຖມໜ້າຕາດີອີກ. ນີ້ຄືນ້ອງໆເພິ່ນຈັ່ງຊີ້ ຄືເຮົາເວົ້າເດີທຸກຄົນ ຖ້າຊິເລືອກຜູ້ເປັນເອື້ອຍກໍເຈັບໃຈ ຊິເລືອກຜູ້ເປັນນ້ອງກໍເສຍດາຍ. ໂອ້ ຊິເອົາຜູ້ໃດເດ້ ພໍດີສາວໂສດທັງສອງເລີຍແມ່ນບໍ່? ແມ່ນ. ເອົ້າ ອີຫຍັງອັນນີ້? ອາ ອຳແປວ່າແມ່ ປ້າ ບໍ່ ອາ ເອີ ນ້າສາວ. ໂອ້ ອາອຳແປວ່ານ້າສາວ. ແມ່ນ. ໂອ້ ພາສາທາງພຸ້ນ ພາສາປາໂກະ ພາສາຕາໂອ້ຍນີ້ ອາອຳແປວ່າພໍ່. ເອົາ ແປກເນາະທາງນີ້ເນາະ. ສະຫຼັບກັນ. ເອີ ສະຫຼັບ ສະຫຼັບຊັບຊ້ອນ. ພາສາກະຕູນີ້ ຂ້ອຍຮັກເຈົ້ານີ້ເອີ້ນແນວໃດນະ ຮູ້ບໍ່? ອາເກົາເຕີມາໃໝ່. ອີຫຍັງເກາະ ບໍ່ໄດ້ຍິນເດ້. ອາເກົາ ອາເກົາ ອາເກົາເຕີບອາໃໝ່. ອາເກົາເຕີບອາໃໝ່. ແມ່ນ. ອໍ ອ້າຍເປັນແລ້ວ ອ້າຍຊິຈື່ເລີຍ. ພໍດີອ້າຍໄດ້ມາເທື່ອໜ້າ ຊິພາພີ່ນ້ອງມາຫຼິ້ນ ແລ້ວກໍຊິສອນ ອາເກົາເຕີບອາໃໝ່ເນາະ. ໂດຍ. ແມ່ນບໍ່? ອາເກົາເຕີບອາໃໝ່ ແປວ່າຂ້ອຍຮັກເຈົ້າໃດ໋. ແມ່ນ ເພິ່ນເວົ້າເນາະ ແມ່ເນາະ. ໂອ້ ສຸດຍອດ ສຸດຍອດ ມື້ນີ້ ອາເກົາແມ່ນຂ້ອຍ ອາເກົາເຕີບອາໃໝ່. ເຕີບແປວ່າຮັກບໍ່? ແມ່ນ. ສຸດຍອດ ເຕີບ ເອົາ ຊິຈື່ໄປເລີຍ ເປັນພາສາກະຕູ ແລ້ວກະຊິມີພາສາອາລັກ ກະຊິມີພາສາອີຫຍັງເກາະ ພາສາແງະ ແມ່ນບໍ່? ອາເກົາເຕີບອາໃໝ່. ເອີ ດີໆໆ ອ້ອມຮອບໝູ່ບ້ານເພິ່ນໄດ໋ທຸກຄົນນີ້ ບໍ່ຕິໄດ໋. ຍາມແລງໆນີ້ກະຊິມີໄດ້ຍິນສຽງລົດ ສຽງອີຫຍັງແຫຼະ ສຽງຄົນລົມ ສຽງ ນີ້ ໄດ້ຍິນສຽງອະໄລເອີຍ ຜູ້ໃດໂທ. ພໍດີແມ່ເພິ່ນວ່າຖ້າມີຜູ້ຢາກເປັນລູກເຂີຍກໍມາໄດ້ເດີເນາະ ລູກເຂີຍບ້ານກັນດອນ ເປັນກັນເອງເລີຍ ໂສດທັງສອງ. ລູກສາວ ຫຼືວ່າຜູ້ເຈົ້າເປັນພີ່ນ້ອງກັນແບບຜູ້ຍິງຍັງຈັກຄົນທີ່ຍັງບໍ່ທັນສ້າງຄອບຄົວ? ຍິງແຕ່ສອງ ສາມ ສາມຄົນ. ຜູ້ໜຶ່ງໄປໃສລະ? ທຸລະ. ທຸລະ. ໂດຍ. ອາຍຸຈັກປີລະ? 12. 12 ປີ. ໂອ້ ຍັງເດັກນ້ອຍເນາະ. 12 ປີນີ້ສ້າງຄອບຄົວຍັງບໍ່ໄດ້. ຍັງ. ແຕ່ເຈົ້ານີ້ໄດ້ແລ້ວເນາະ. ເອີ ເຖົ້າແລ້ວ ເຖົ້າແລ້ວ. ໂອ້ຍ ເວົ້າເປັນຕາສົງສານເດ້. ເອີ ເປັນຕາສົງສານເດ້ ຜູ້ເປັນເອື້ອຍນ້ອງ ບຸດ ອ້າຍນ້ອງກັນບໍ່? ບຸດສະຫວັດ ອີຫຍັງເກາະ? ພຸດສະໄໝ. ພຸດສະໄໝ. ອໍ ນ້ອງເພິ່ນຫົວເນາະ. ອັນນີ້ຄືນ້ອງຄິວ ແລ້ວກໍສ່ວນນ້ອງພຸດສະໄໝ ຖ້າມີຄົນມັກກໍພ້ອມສ້າງຄອບສ້າງຄົວນຳເພິ່ນບໍ່? ພ້ອມບໍ່ ຫຼືວ່າຍັງອີກ? ຖ້າອີກ. ພ້ອມແລ້ວ? ຍັງ? ພ້ອມ. ເອີ ຜູ້ເປັນນ້ອງນີ້ພ້ອມເນາະ. ເອີຍ ເສັດເລີຍນະ ແມ່ຍິ້ມເປື່ອຍໆເນາະ ຈະໄດ້ລູກເຂີຍແລ້ວບັດນີ້. ເອີ ພ້ອມແທ້ອັນນີ້ທາງນີ້. ໂອ້ ອ້າຍຂໍອະນຸຍາດລົງແອັບສີຟ້າໄດ້ເດີ ໄດ້ເນາະ. ຊື່ຄົມເຜົ່າກະໂດ ສີຟ້າຄືເຟສບຸກ. ຄັນມັນປ້ຳກໍປະມານສອງ ອັນນີ້ກໍ ອັນນີ້ຄືພໍ່ຄ້າເພິ່ນສົນໃຈ ສິ້ນ ຫຼືວ່າ ຜ້າຕຳຮູບຂອງຊົນເຜົ່ານີ້ ນີ້. ເອົາ ມື້ນີ້ກໍມາໂດຍທີມງານ ເອົາ ຢອກໆໆ ທຸກຄົນ. ເບິ່ງນີ້ຂ້ອຍກໍຍຸງເລີຍ. ຜູ້ໃດເຮັດກິນລະມື້ນີ້ ຜູ້ໃດເຮັດກິນ? ພີ່ເອື້ອຍ. ຜູ້ເຈົ້າບໍ່ເຮັດຫວາ? ລໍຖ້າເຮັດຢູ່ເຮືອນຜົວເນາະ ອະນາຄົດເນາະ. ເລືອກເອົາເລີຍ ເລືອກເອົາເລີຍ ໃຫ້ FC ຢອກໆໆ. ເອີ ມື້ອື່ນໄປດຳນານຳນ້ອງໆເຂົາບໍ່? ມື້ອື່ນບໍ່? ນ້ອງໆເຂົາໄປດຳນາໄດ໋ ມື້ອື່ນໄດ໋ ສອງຄົນເຂົາ. ແມ່ນ ໄປບໍ່? ເຈົ້າຊິໄປບໍ່? ຂ້ອຍເສຍດາຍ ດຳນາເປັນກໍໄປໄດ້ເນາະ ຫຼານເນາະ. ເອີ ອ້າຍດຳນາຊ້າຊະໄດ໋. ບໍ່ເປັນກໍຢ່ານະ ຊ້າກໍໄດ້ຫວາ? ໄປ ດຳຊ້າກໍໄດ້ເນາະ. ເອີ ຢ່າລັງກຽດອ້າຍເດ້ ອ້າຍດຳຊ້າ. ສອນເອົາ ຊົ່ວໂມງໜຶ່ງໄດ້ບໍ່? ປະມານສ່ຳນີ້ສ່ຳນັ້ນນະ. ຢອກໆ. ເອົາ ທຸກຄົນ ເຮົາກໍຢູ່ດົນແລ້ວຢູ່ນີ້ນະ ຢູ່ເປັນເກືອບເປັນ 30 ນາທີ. ຢ້ານນ້ອງເພິ່ນກໍລຳຄານແດ່. ບໍ່ໄດ້ລຳຄານຕິ? ບໍ່ ບໍ່ ໃຫ້ຢູ່ອີກເນາະ. ເອີ ອີ່ພໍ່ເດ ໄປໃສ? ພໍ່ເຈົ້າ? ຮະ? ຫາງານກໍຈັກ ບໍ່ຮູ້. ເອີ ໄປ ເວົ້າຫຍັງບໍ່ເດ້? ເພິ່ນເວົ້າຫຍັງເກາະ? ໂອ້ ເຮົາບໍ່ຮູ້ຊິຖາມອີ່ຫຍັງຕໍ່ເລີຍ. ສະຖານະນ້ອງເພິ່ນກໍໂສດຢູ່. ໂສດເບິດສອງ ໂສດເບິດສອງເລີຍ ຈອງເອື້ອຍກໍໄດ້ ຈອງນ້ອງກໍໄດ້ ແຕ່ວ່າຍົກເວັ້ນຕ້ອງຖາມແມ່ກ່ອນໄດ໋ເນາະ. ຈອງເອື້ອຍ ເອົານ້ອງກໍດີ ໂອ້ຍ ເອົາໝົດສອງບໍ່ໄດ້ບໍ່ລະ? ໄດ້ ນ້ອງເພິ່ນວ່າໄດ້ໄດ໋ ແຕ່ວ່າຜູ້ເປັນເອື້ອຍເດ ເອົາໝົດສອງກໍໄດ້ບໍ່ນາງ? ໄດ້ ໄດ້ອີກ ປາ ຄ່າດອງອ້າຍຊິໄຫວຢູ່ບໍ່? ຕ້ອງຖາມແມ່ພຸ້ນແຫຼະເນາະ ຄ່າດອງແພງ ບໍ່ໄຫວ. ຄວາຍສອງໂຕ ໂອ້ ຄວາຍສອງໂຕ ເອົາເບິດສອງເລີຍ ແມ່ນບໍ່? ແນວນັ້ນບໍ່? ບໍ່ ຜູ້ໜຶ່ງ ແມ່ເພິ່ນວ່າຢອກ ເຮີ້ຍ ອ້າຍຕ້ອງເຊື່ອແມ່ເຈົ້າຫຼາຍກວ່າໄດ໋. ນີ້ຕ້ອງເຂົ້າທາງຜູ້ໃຫຍ່ເນາະແມ່ເນາະ. ແມ່ເພິ່ນກໍໃຈດີໄດ໋ທຸກຄົນເນາະ ເພິ່ນກໍບໍ່ໄດ້ວ່າ ບໍ່ໄດ້ເວົ້າອີ່ຫຍັງໃດ. ເອົາ ຖ້າຜູ້ໃດມາເທື່ອໜ້າເທື່ອໃນ ມາຫຼິ້ນມາທ່ຽວ ກໍມາສຳຜັດບັນຍາກາດໄດ້. ນີ້ເຮືອນນ້ອງເພິ່ນກໍໃກ້ໆກັບສາລາຄວນຂອງຊາວບ້ານເພິ່ນພຸ້ນ ແຕ່ວ່າຍັງບໍ່ທັນໄດ້ຮອດສາລາຄວນຢູ່. ໂອ້ ທາງເທິງກໍມີແມ່ໃຫຍ່ ປ້າເຈົ້າບໍ່ຢູ່ເທິງ? ແມ່ປ້າບໍ່ ຫຼືວ່າແມ່ເຖົ້າ? ແມ່ຍ່າ. ໂອ້ ເລີຍໄດ້ຂໍສາວ ສອງຄົນອ້າຍນ້ອງ ອ້າຍຊິບໍ່ກັບບໍ່? ຍິ້ມຫວານໆ ນີ້ ເຈົ້າກິນເຂົ້າກັບຫຍັງແຕ່ລະມື້ລະ? ໂອ້ໂຫ ກິນກັບແຈ່ວ ກິນເຂົ້າກັບແຈ່ວ ແມ່ນບໍ່? ຄືວ່າຍິ້ມຫວານກັນນີ້ ກິນກັບໜໍ່ໄມ້. ອໍ ກິນກັບໜໍ່ໄມ້ຍິ້ມຫວານ. ຍັງຮຽນບໍ່ຜູ້ນັ້ນ? ເຈົ້າຍັງຮຽນບໍ່? ເພິ່ນຮຽນຈົບແລ້ວຈ້າ. ຜູ້ໃດເປັນເອື້ອຍ? ອັນນີ້ເປັນເອື້ອຍຈ້າ. ເຈົ້າເປັນເອື້ອຍເນາະ ຜູ້ນັ້ນເປັນນ້ອງເນາະ. ແມ່ນ. ເຈົ້າຈັກປີແຫຼະ? 24 24 ຜູ້ນັ້ນເດ້? 23. ໂອ້ຍ 22 10 18 ແມ່ນບໍ່? 21 ຮະ 21 ບໍ່? ຜູ້ນີ້ 21 ເນາະ. ອໍ ເມື່ອກີ້ວ່າ 18 21 ກັບ 24 ໂອ້ຍ ຍັງ ພຸດ ພຸດ ຜູ້ນັ້ນເດ້? ພຸດສະຫວັນ ອັນນີ້ນ້ອງ ຮະ? ພຸດສະໄໝ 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 ອ້າຍ ຜູ້ນ້ອງເດ້ ອະໄລວະ ເຮົາຈຶ່ງມາປ່ຽນຊື່ໃໝ່ໃຫ້ນ້ອງ. ໂອ້ຍ ປ່ຽນຊື່ໃໝ່ເລີຍ ພຸດສະໄໝ ພຸດສະຫວັນ ອີ່ຫຍັງກໍໄດ້. ໂອ້ ເອົາພຸດສະໄໝ ນ້ອງຄິວ. ເຮົາຕ້ອງຢູ່ໄກໆ ເພິ່ນຊິຄິວເຮົາ ບໍ່ຂະໜາດນັ້ນ. ເອົາ ປະມານນີ້ແຫຼະ. ຊິກຽມໄປໃສ? ຄືວ່າເອົາຜ້ານີ້ໄປອາບນ້ຳບໍ່ລະ? ອາບນ້ຳຢູ່ໃສ? ໂອ້ ມີຫ້ອງນ້ຳຢູ່ນີ້ເລີຍ. ປ້າ ສະດວກສະບາຍເລີຍ. ບໍ່ ຕາມຮີດທຳທາງບ້ານເຮົານີ້ ຖ້າເຮົາສ້າງຄອບສ້າງຄົວ ຜູ້ຍິງໄປຢູ່ນຳຜົວບໍ່ ຫຼືວ່າຜູ້ຊາຍຕ້ອງໄປຢູ່ນຳຜູ້ຍິງ? ຜູ້ຍິງຢູ່ນຳຜົວກໍໄດ້ ສ່ວນຫຼາຍຜູ້ຍິງຊິໄປຢູ່ນຳ ຜູ້ຊາຍ ແມ່ກໍໄດ້ ໄປຢູ່ນຳຜົວກໍໄດ້ ໄປຢູ່ນຳ ຜົວມາຢູ່ນຳເຮົາກໍໄດ້ເນາະ ອີງຕາມເນາະ. ເອົາ ກໍລະນີຜົວເຮົາ ສົມມຸດນະ ຜົວເຮົາເປັນຄົນຕ່າງແຂວງເດ້ ກໍເຈົ້າຢາກໃຫ້ໄປຢູ່ກໍໄປໄດ້ບໍ່ນະ? ໄດ້. ນ້ອງພຸດສະໄໝ ເອົາ ປ່ຽນຄວາມຈຳກ່ອນ ຕິກຕັອກ ພຸດສະໄໝ ໄດ້ເນາະຫຼານເນາະ? ໄດ້ ໄດ້ເດີ. ນ້ອງຄິວເດ້? ແຕ່ງເມືອເຮືອນໄດ້ເດີ. ໄປຢູ່ນຳຜົວໄດ້ບໍ່? ໄດ້. ວາດສະໜາຜູ້ໃດເດ້ ຢູ່ບ້ານນີ້. ແມ່ມີແຕ່ລູກສາວ ບາດໃຈເດ້ ນີ້. ສອງຄົນບໍ່ ລູກສາວແມ່ບໍ່? ເຈັດ ເຈັດຄົນລູກສາວ. ບໍ່ ລູກສາວ ລູກສາວສາມ ສາມ ລູກສາວ ແຕ່ວ່າລູກແມ່ ລູກສາວສີ່ຄົນ ສີ່ຄົນ ເອົາແຫຼະ ສີ່ ສີ່ຄົນ ເອົາແລ້ວ ເວົ້າຜິດຕະຫຼອດນ້ອງຄົນ ຜູ້ໜຶ່ງໄປຮຽນ ໄປຮຽນຢູ່ວຽງ ໂອ້ຍ ໄປຮຽນຢູ່ວຽງ ຜູ້ເປັນນ້ອງບໍ່ໄດ້ ອໍ ຫຼັງຜູ້ນີ້ ຫຼັງຜູ້ນີ້ ໂດຍ. ອັນນີ້ໄປຮຽນຢູ່ໃສຕໍ່? ບໍ່ໄດ້ຮຽນຕໍ່ເນາະ ຄືເວົ້າເມື່ອກີ້ນີ້ແຫຼະ ຮຽນ ກຳລັງຊິສ້າງຄອບສ້າງຄົວແລ້ວ ອະນາຄົດນີ້ ແລະນ້ອງພຸດສະໄໝນີ້ ຈົບແຕ່ດົນແລ້ວເນາະ. ແມ່ນ. ຍັງວິຊາທີ່ບໍ່ຈົບເທື່ອ ຄືວິຊາສ້າງຄອບຄົວ. ໂອ້ຍ ສຸດຍອດ. ໂອ້ ສ້າງຄອບຄົວແລ້ວ ແມ່ວ່າສ້າງ ລູກເພິ່ນຊິສ້າງຄອບຄົວ ແຕ່ບໍ່ມີໃຜມັກບໍ່? ແມ່ວ່າບໍ່ມີໃຜມັກລູກສາວບໍ່? ແມ່ນ. ເອົາບໍ່ ລູກເຂີຍຊິເອົາໃຫ້ນີ້ ເອົາແລ້ວເນາະ. ອ້າຍ ແມ່ເພິ່ນວ່າຢາກໄດ້ລູກເຂີຍ ແຕ່ຢ້ານບໍ່ມີໃຜມັກ. ອໍ ໜ້າ ດຽວມີ ດຽວມີເນາະຫຼານເນາະ. ແມ່ວ່າຢາກໄດ້ ລູກວ່າບໍ່ຢາກໄດ້. ສຸດຍອດ ຄວາມງາມ ງາມແບບທຳມະຊາດໃດ໋ ເພິ່ນບໍ່ໄດ້ຕົກແຕ່ງອີ່ຫຍັງໃດ ໜ້າຕາເພິ່ນໃດ໋ເນາະ ງາມທຳມະຊາດເລີຍ. ສາວກັນດອນ ນັ້ນແຫຼະ ສາວກັນດອນ ພຸດສະໄໝກໍງາມ ນ້ອງຄິວກໍງາມ. ແຕ່ວ່າສາວກັນດອນກະລຶມ ພີ່ນ້ອງກໍເຫັນແລ້ວເນາະ ໃນຄລິບຂອງບ່າວມວຍເດີ. ອັນນີ້ກໍຄືສາວກັນດອນທ່າແຕງອີກ ທີ່ບ່າວມວຍໄດ້ພໍ້ມື້ນີ້. ໂອ້ ແຕ່ກີ້ບ້ານເຮົາກໍຍ້າຍມາຈາກພູດອຍບໍ່? ແມ່ນ. ໂອ້ ບັດນີ້ຊິບໍ່ຍ້າຍໄປໃສເລີຍບໍ່ລະ? ຊິຢູ່ນີ້ເລີຍບໍ່? ແສດງວ່າພວກເຈົ້ານີ້ເກີດຢູ່ນີ້ເນາະ? ເອີ ຢູ່ນີ້ເລີຍ. ບໍ່ໄດ້ຍ້າຍໄປໃສເນາະຫຼານເນາະ? ບໍ່ຍ້າຍໄປຢູ່ນຳຜົວເນາະ? ເອີ ເພິ່ນຕອບແລ້ວ ຜິດລັອກແລ້ວ ເພິ່ນວ່າຕ້ອງໄປຢູ່ນຳຜົວ. ເອີຍ ຫຍອກໆ. ເອົາ ທຸກຄົນ ເຮົາກໍປະມານນີ້ໄດ້ ມາຫຼິ້ນມາທ່ຽວ ມາສຳຜັດບັນຍາກາດວິຖີຊີວິດຍາມແລງໆ ມາຫຍອກນ້ອງເພິ່ນກໍມ່ວນນຳໄດ໋ ຢູ່ທີ່ໝູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ມື້ໜ້າເຮົາມາຫຼິ້ນມາສຳຜັດບັນຍາກາດ ມາຖ່າຍທຳ ມາຖ່າຍທອດວິຖີຊີວິດນ້ອງເພິ່ນອີກໄດ໋. ມື້ອື່ນນ້ອງເພິ່ນຊິໄປດຳນາ ແຕ່ວ່າເຮົາຍັງມີພາລະກິດທີ່ຈະໄປຖ່າຍເຂດຊົນນະບົດບ່ອນອື່ນທຸກຄົນ. ເອົາ ສຳລັບຄລິບນີ້ກໍຂໍຂອບອົກຂອບໃຈພີ່ນ້ອງຫຼາຍໆເດີນະ. ຂໍໃຫ້ພອນທຸກຄົນຢູ່ດີມີແຮງເດີ ລ່ຳລວຍ ລ່ຳລວຍເດີທຸກຄົນ.